ຜ່ານບໍ່? ໂອເຄ ຄືເບຣກໄວ້. ຮະ ນີ້ກ່ອນບໍ່? ແລະເວລາຫຼິ້ນຫ້າມເອົາມືຈັບສະລິງນີ້ນະ. ອໍ ຈັບນີ້ເນາະ. ຖ້າເຮົາໄປ ເຮົາບໍ່ໄດ້ຈັບມັນເບຣກ ເບຣກທາງຂວາກໍໄດ້ ບໍ່ໃຈເຕີມ ມືດຽວນີ້ປະກໍໄດ້ບໍ່? ປະກໍໄດ້ ຫຼືວ່າເຮົາດຶງກ້ອງກໍໄດ້. ອໍ ຕົວນີ້ເຮົາບໍ່ຖືຫຍັງ. ແມ່ນ ຍົກຂາ. ຂ້ອຍແຮງເບິ່ງນີ້ບໍ່ໄດ້ບໍ່? ເອີ ໄດ້ຢູ່ ແຕ່ວ່າ ແຕ່ມັນບັງກ້ອງເນາະ. ແມ່ນບັງກ້ອງ. ອໍ ຫຼືວ່າເຮົາບໍ່ຟ້າວຈັບຫຍັງກໍໄດ້ຕອນໄປ. ອໍ ເຮົາຈະປ່ອຍມື ກໍໄດ້ບໍ່? ແມ່ນ ຕົວປ່ອຍມັນໄປຕາມໃຈມັນ ຄືໄວນີ້ເນາະ. ແມ່ນ ເບຣກຕອນສຸດທ້າຍກໍໄດ້ ເປັນເບຣກເປັນ ເອີ ທົດລອງນີ້ກ່ອນກໍໄດ້ ເພາະວ່າຕົວນີ້ມັນຕັນໄວ. ເອີ ວ່ານະ ຈັບຕົວນີ້ມັນກໍບໍ່ແຮງໃດ໋ຕິນີ້ເນາະ. ແຕ່ວ່າຈະດຶງມັນ ຮະ ເວລາຈັບໄດ້ ແຕ່ວ່າຢ່າຈັບແຮງຫຼາຍ ຈັບແຮງ ໃຫ້ເບົາໆຊື່ໆຫວາ? ຈັບເບົາໆ ຈັ່ງຊີ້ເນາະ. ມັນອັນນັ້ນຫວາ ເບຣກໄວໂພດຫວາ? ສະໄລມືມາຫຼັງ. ຮະ? ສະໄລມືມາຫຼັງ. ເອີ ສະໄລມາພີ້ຫວາ? ຄືຈະເອົາໂຄດຈັບຕົວນີ້ ບໍ່ຕ້ອງກົດແຮງ. ອໍ ເບົາໆ ຈະເບຣກຄືສະໄລມາຫຼັງກົດລົງ. ບໍ່ທັນຜ່ານເນາະຕົວນີ້ເນາະ. ສອງຕົວກໍຄືຕົວລັອກເຊຟຕີ້ ເວລາເຮົາຢູ່ບົນທີ່ສູງ ໃຫ້ເຮົາເກາະກົງສະລິງສະເໝີ ຕອນຈະເດີນໄປອີກທາງ ກໍຄືເຮົາຕ້ອງຂະຫຍັບທີລະອັນ. ເວລາເຮົາປີນບັນໄດ ຈະມີບັນໄດກັບບັນໄດສະລິງ ກໍຄືທຸກຄັ້ງໃຫ້ເຮົາສັງເກດວ່າມັນຢູ່ບົນສະລິງເປັນແບບໃດ ກໍຄືມັນເຊຟຕີ້ແລ້ວ. ຖ້າເຮົາຈະຂະຫຍັບໄປອີກເສັ້ນ ກໍຄືເຮົາຈະຂະຫຍັບທີລະອັນ ບໍ່ໃຫ້ກົດທີດຽວສອງອັນແລ້ວເດີນ ຕ້ອງຢ່າງໜ້ອຍອັນໜຶ່ງຢູ່ບົນສະລິງ. ກົດທີລະອັນ. ແລະທຸກຄັ້ງເຮົາຈະມີໄກທີ່ຈະໄປລໍຢູ່ຝັ່ງນີ້ແລ້ວ ເຮົາຈະໄດ້ສັນຍານຕອນບ່າຍ ຄືເວລາເຮົາຈະເຂົ້າທາງ ສັນຍານເບຣກກໍຄືແບບນີ້. ຖ້າເບຣກເຍອະ ເຂົາກໍບອກວ່າກໍຄືບໍ່ຕ້ອງເບຣກ ຄືເບຣກກໍຄືຍັງໄງ ເວລາເບຣກແລ້ວກໍ ສົມມຸດຕອນເລີ່ມເຮົາຈັບປະມານນີ້ ເຮົາສາມາດໝູນຕົວເອງດ້ວຍການແບບນີ້ ແລະເວລາໄກສັ່ງໃຫ້ເບຣກກໍຄືຂະຫຍັບມາຂວາແລ້ວກໍເບຣກ. ເບຣກເຂົາຈະເຮັດແນວນີ້ຫວາ? ແລະອີກສັນຍານໜຶ່ງກໍຄືແບບນີ້ ຄືຍົກຂາຂຶ້ນ ໃຫ້ຂາເຮົາຊົນກັບສະລິງ ແລະຢ່າໃຊ້ເທົ້າຢັນກັບລານ ຫຼືວ່າຢັນຕົ້ນໄມ້ໄວ້. ຕ້ອງຍົກ ຖ້າເຮົາເບຣກບໍ່ຢູ່ ໃຫ້ເຮົາຍົກຂາໄວ້ ຄືຍົກແບບນີ້ເລີຍ. ນີ້ນະຄັບ ນີ້ສົມມຸດນະຄັບ ເຮົາພໍເຮົາໄປ ພໍໃກ້ເຖິງຝັ່ງໂນ້ນຄັບ.